ນ້ອງນາ ນ້ຳມັນກວດເທົ່າໃດນ້ອງນາ? ນ້ຳມັນນີ້ ມັນລົດນີ້ ມັນລົດ 10,000 10,000 ກວດໜຶ່ງນະ. ໂອ້ ມັນບໍ່ຫຼຸບທຶນບໍ່ລູກ? ເອີ ໄດ້ກຳໄລຢູ່ບໍ່ 10,000 ນະ? ເອີ ກວດໄດ້ 10,000 ນະ ກວດໄດ້ 10,000 ຈັບເບິ່ງຢູ່ຫານ້ອງນາ ຈັບເບິ່ງ ຈັບມາເບິ່ງດູລູກ. ເອີ ຈັບຂຶ້ນມາເບິ່ງຢູ່ 10,000 ນະ. ໃສ ອັນນີ້ບໍ່ກວດ 10,000 ຂອງເຈົ້ານະ? ເຈົ້າ 10,000 ບໍ່? ເອີ ຮູ້ແລ້ວ ກວດໃຫຍ່ເດ້ຊະນ້ອງນາ. ກວດໃຫຍ່ເທົ່າໃດຊະນ້ອງລະ? ກວດໃຫຍ່ເທົ່າໃດ? ກວດໃຫຍ່ 4,000 ກວ່າແລ້ວ 10 ເບາະ 10 ມັນກໍຖືກພໍແຫຼະນີ້. ກວດໃຫຍ່ 35 35 ບໍ່? ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທຸກຄັ້ງທີ່ບ່າວບຸນຈັນມາຖ່າຍຄລິບ. ກ່ອນອື່ນບ່າວບຸນຈັນກໍຂໍກາບພໍ່ແມ່ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ບ່າວບຸນຈັນນຳແດ່ເດີທຸກຄົນເອີຍ ຂໍໃຫ້ບ່າວບຸນຈັນນີ້ມີກຳລັງແຮງໃຈທຳຄລິບຕໍ່ໄປອີກເນາະ. ໂດຍເປີດຄລິບອອກມາມື້ນີ້ ພໍ່ແມ່ພີ່ນ້ອງເອີຍ ກໍຢູ່ທາງຮ້ານຄ້າຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງ. ຕອນນີ້ກໍທາງນ້ອງໂຄນາເພິ່ນກໍກຳລັງຊິຂາຍຂອງ ພໍ່ແມ່ພີ່ນ້ອງ ຫຼືວ່າຂາຍຂອງແຫ້ງເນາະ. ໂດຍຕອນນີ້ກໍບ່າວບຸນຈັນກໍໄດ້ເປີດຮ້ານມາປະມານເດືອນກວ່າໆ ພໍ່ແມ່ພີ່ນ້ອງເນາະ ກໍລູກຄ້າກໍຖືວ່າດີຂຶ້ນມາ ພໍ່ແມ່ພີ່ນ້ອງ ຫຼືວ່າຫຼາຍຂຶ້ນມາເນາະ. ໂດຍຕອນນີ້ກໍທາງຮ້ານຂອງເຮົານີ້ກໍມີແນວກິນຫຼາຍຢ່າງຢູ່ ພໍ່ແມ່ພີ່ນ້ອງເອີຍ ຈຳໜ່າຍ ຫຼືວ່າຊິເປັນເຂົ້າຕົ້ມຂະໜົມ ພໍ່ແມ່ພີ່ນ້ອງເນາະ. ກໍໄດ້ຖ່າຍທຳບັນຍາກາດໃຫ້ທາງພໍ່ແມ່ພີ່ນ້ອງເຮົາໃຫ້ມາອຸດໜູນ ພໍ່ແມ່ພີ່ນ້ອງເອີຍ ພໍໃຫ້ບ່າວບຸນຈັນໄດ້ມີດີຂຶ້ນເນາະ ຫຼືວ່າໃຫ້ມີໃຊ້ມີຈ່າຍ ມີອັນນັ້ນຂຶ້ນ ພໍ່ແມ່ພີ່ນ້ອງເອີຍ. ອັນນີ້ກະທາງນ້ອງໂຄນາເພິ່ນນີ້ກະບໍ່ໄດ້ໄປກ່ຽວເຂົ້າ ພໍ່ແມ່ພີ່ນ້ອງເອີຍ ມື້ນີ້ ແຕ່ລະມື້ເພິ່ນກະໄປຊ່ອຍກ່ຽວເຂົ້າເຮືອນທາງນ້າສາວເພິ່ນ ພໍ່ແມ່ພີ່ນ້ອງ. ມື້ນີ້ເພິ່ນບໍ່ໄດ້ໄປ ພໍ່ແມ່ພີ່ນ້ອງເອີຍ ພາກັນຖ່າຍຄລິບນ້ອງໂຄນານຳ. ຈ້າ ສະບາຍດີນ້ອງລະ. ຄົນຫຼໍ່ນີ້ເຮັດໃດກໍຫຼໍ່ຄືເກົ່າເນາະ ພໍ່ແມ່ພີ່ນ້ອງ. ນ້ອງໂຄນາ ປາດເດີ ນ້ອງນາ ນ້ອງນາ ນ້ອງນາຢູ່ບ້ານໃດລູກ? ບ້ານໂຄກ ບ້ານໂຄກ. ພໍ່ຊື່ຫຍັງ? ພໍ່ຈັນ. ແມ່ເດ? ແມ່ນວນ ແມ່ນວນ. ລູກເດ້ຊະ? ລູກນາ. ຫຼານເດ້ຊະ? ຫຼານນັດ. ປ້າເດ້ຊະ? ປ້າສີ. ລຸງ? ລຸງນາດ. ເອີ ເອື້ອຍ? ເອື້ອຍພີ. ສາວ? ສາວດາ. ບ່າວ? ບ່າວບຸນ. ຈຳໄດ້ ພໍ່ແມ່ພີ່ນ້ອງເອີຍ ມາ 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 ເປັນຄົນທີ່ຈຳເກັ່ງ. ນ້ອງນາເຂົ້າໂຮງຮຽນນະບໍ່ນ້ອງ? ເຂົ້າ ເຂົ້າແລ້ວ ເຂົ້າແລ້ວ. ເຂົ້າຫ້ອງ ປໍ ຫຍັງລູກ? ເຂົ້າພຸ້ນ ເຂົ້າພຸ້ນ. ເຂົ້າໂຮງຮຽນຫ້ອງ ປໍ ຫຍັງ? ຫື? ປາດເຕີ ນ້ອງນານີ້ເນາະ ເຂົ້າໂຮງຮຽນພຸ້ນເນາະ. ເອົ້າ ຊິໄປໃສ? ຂີ່ລົດນີ້ ຮະ? ຂີ່ລົດຊິໄປໃສ? ຂີ່ລົດຂາຍເຄື່ອງ. ມີລູກຄ້າຫຼາຍບໍ່? ເອີ ພີ່ນ້ອງເອີຍ ທາງນ້ອງໂຄນາເພິ່ນກໍໄດ້ ອັນນີ້ກໍເປັນທາງໜ້າຮ້ານເລີຍ ພໍ່ແມ່ພີ່ນ້ອງເອີຍ ທາງໜ້າຮ້ານເນາະ ກໍຮ້ານນີ້ກໍເປະຫົນທາງເລີຍເນາະ ເພາະວ່າເປະທາງເລີຍ ຮ້ານຂອງນ້ອງໂຄນານີ້ເປະທາງ ພໍ່ແມ່ພີ່ນ້ອງ ເພາະວ່າເປະທາງໃນໝູ່ບ້ານ ພໍ່ແມ່ພີ່ນ້ອງ ເພາະວ່າຫ່າງຈາກຫົນທາງນີ້ກໍຕິດຕໍ່ກັນເລີຍ ພໍ່ແມ່ພີ່ນ້ອງເນາະ ກໍບໍ່ໄກ ພໍ່ແມ່ພີ່ນ້ອງເອີຍ. ຖ້າທ່ານໃດເນາະ ຢາກຈະມາອຸດໜູນ ຫຼືວ່າມາຊ່ອຍອຸດໜູນ ພໍ່ແມ່ພີ່ນ້ອງ ກໍບໍ່ຍາກ ພໍ່ແມ່ພີ່ນ້ອງ ມາງ່າຍໆເນາະ ມາຈາກເຊໂນ ພໍ່ແມ່ພີ່ນ້ອງ ກໍບໍ່ໄກ ພໍ່ແມ່ພີ່ນ້ອງເນາະ ກໍມາຈາກເຊໂນນີ້ ກໍຮ້ານນ້ອງໂຄນານີ້ຢູ່ທາງຊ້າຍມື ພໍ່ແມ່ພີ່ນ້ອງ ຖ້າອອກໄປເຊໂນ ພໍ່ແມ່ພີ່ນ້ອງ ອອກຈາກບ້ານໂຄກນີ້ ກໍຮ້ານຂອງນ້ອງໂຄນາກໍຢູ່ຝັ່ງຂວາເນາະ ພໍ່ແມ່ພີ່ນ້ອງ. ເຄື່ອງຫຼິ້ນເພິ່ນກະຖອກບໍ່ນ້ອງລະ? ນ້ອງນະ ຖອກບໍ່? ບໍ່ ຢາກຫຼິ້ນ ຢາກຫຼິ້ນ. ບໍ່ ນ້ອງນະ ນ້ຳມັນກວດເທົ່າໃດນ້ອງນາ? ນ້ຳມັນນີ້ ມັນລົດນີ້ ມັນລົດ 10,000 10,000 ກວດໜຶ່ງນະ. ໂອ້ ມັນບໍ່ຫຼຸບທຶນບໍ່ລູກ? ເອີ ໄດ້ກຳໄລຢູ່ບໍ່ 10,000 ນະ? ເອີ ກວດໄດ້ 10,000 ນະ ກວດໄດ້ 10,000 ຈັບເບິ່ງຢູ່ຫານ້ອງນາ ຈັບເບິ່ງ ຈັບມາເບິ່ງດູລູກ. ຈັບຂຶ້ນມາເບິ່ງຢູ່ 10,000 ນະ. ໃສ ອັນນີ້ບໍ່ກວດ 10,000 ຂອງເຈົ້ານະ? ເຈົ້າ 10,000 ບໍ່? ເອີ ຮູ້ແລ້ວ ກວດໃຫຍ່ເດ້ຊະນ້ອງນາ. ກວດໃຫຍ່ເທົ່າໃດຊະນ້ອງລະ? ກວດໃຫຍ່ເທົ່າໃດ? ກວດໃຫຍ່ 4,000 ກວ່າແລ້ວ 10 ເບາະ 10 ມັນກໍຖືກພໍແຫຼະນີ້. 35 ບໍ່? ອັນນັ້ນ 35 ເນາະ. ໂອ້ ອັນນີ້ພໍ່ຄ້ານ້ອຍ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນກໍຮູ້ແຕ່ຍັງບໍ່ທັນໄດ້ຮູ້ລາຄາຊັດເຈນປານໃດ ພໍ່ແມ່ພີ່ນ້ອງ ແຕ່ວ່າຮູ້ທຸກຢ່າງເນາະ ບອກໃຊ້ເພິ່ນຫຍັງເອົາ ເພິ່ນກໍຫຍິບມາໃຫ້ ພໍ່ແມ່ພີ່ນ້ອງເອີຍ ໃຊ້ຫຍັງເພິ່ນ ເພິ່ນກໍຫຍິບມາໃຫ້ເນາະ ກໍຫຍິບຖືກ ພໍ່ແມ່ພີ່ນ້ອງເອີຍ. ຖືວ່າເປັນຄົນທີ່ກຳລັງຈຳວ່າຊັ້ນຊະ. ນະ ຮ້ານຂອງເພິ່ນ ພໍ່ແມ່ພີ່ນ້ອງ ຕັ້ງຢູ່ແຄມທາງເລີຍເນາະ ລູກຄ້າມາກະສະດວກສະບາຍເນາະ ພໍ່ແມ່ພີ່ນ້ອງ. ກະຫຼາຍຢ່າງ ພໍ່ແມ່ພີ່ນ້ອງ ທາງຮ້ານຂອງນ້ອງໂຄນາເພິ່ນຂາຍ ບໍ່ວ່າຊິເປັນເຄື່ອງດື່ມ ຊິເປັນເຂົ້າຕົ້ມເຂົ້າໜົມທຸກຢ່າງຫັ້ນແຫຼະເນາະ ເພາະວ່າເພິ່ນເອົາມາຂາຍຄືກັນ ພໍ່ແມ່ພີ່ນ້ອງ ຫຼືວ່າເປັນຂາຍຍ່ອຍ ຫຼືວ່າຂາຍສົ່ງ ພໍ່ແມ່ພີ່ນ້ອງ ເພິ່ນກະມີເນາະ. ທາງຮ້ານຂອງເພິ່ນ ເພິ່ນກະຈັດໃຫ້ ພໍ່ແມ່ພີ່ນ້ອງເອີຍ. ປ້າ ນ້ອງນາ ບໍ່ອອກທາງເດີລູກ ບໍ່ອອກທາງເດີ. ເອົາ ເຂົ້າໄປຂາຍຢູ່ທາງພຸ້ນ ທາງໃນພຸ້ນລູກຫຼະ ຂາຍທາງໃນພຸ້ນເດີ. ໄປ ໄປ ເຂົ້າໄປນ້ອງນາ. ຊ່ຳນີ້ກໍເອົາໂຕລອດແລ້ວ ພີ່ນ້ອງເອີຍ. ແຕ່ຄົນມາຊື້ນີ້ເພິ່ນກໍຂະຫຍັນ ພີ່ນ້ອງເນາະ ຖືວ່າປວດຢາກຂາຍ. ເຫັນລູກຄ້າມາຊື້ນ້ຳມັນນີ້ກໍປາເຕີໄວແທ້ເດ້ເພິ່ນນີ້ເນາະ ໄວ. ນ້ອງຫຼ້ານີ້ກໍຕ້ອນຮັບລູກຄ້າຢ່າງສະບາຍເລີຍ ພໍ່ແມ່ພີ່ນ້ອງ. ນ້ອງໂຄນາເນາະ ນ້ອງໂຄນາຈັກປີແລ້ວລູກ? 4 ປີ 4 ປີ. ໄດ້ 4 ປີຕິ? ເຈົ້າ ເຈົ້າ 4 ປີນີ້ຊິໄປຮຽນໄດ້ 4 ປີນີ້? ໄປ ໄປແລ້ວບໍ່? ໄປພຸ້ນ ໄປພຸ້ນ. ໄປທາງໃດ? ໄປພຸ້ນນະ ໄປພຸ້ນ ຍ່າງໄປ ຍ່າງໄປ ໄປຮຽນນະ. ໂອ້ ແລ້ວແລ້ວບໍ່ກ່ຽວເຂົ້ານ້ອງນະ? ແລ້ວແລ້ວ ແລ້ວແລ້ວ. ປິ່ນໜ້າມາທາງນີ້ລູກ. ອ້າວ ເຕັ້ນ ເຕັ້ນ ເຕັ້ນ. ເອີ ສະຫວັດດີຄັບ. ເອີ ສະຫວັດດີຄັບ ສະຫວັດດີຄັບ ນ້ອງນາ. ໜ້າຮ້ານຂອງເພິ່ນຄັບພີ່ນ້ອງເອີຍ ກໍຕັ້ງຢູ່ທາງແຄມທາງໝູ່ບ້ານໂຄກໃຫຍ່ເລີຍ ພີ່ນ້ອງເອີຍ. ເພາະວ່າທາງອັນນີ້ກໍອອກໄປ ອອກຈາກນີ້ແຫຼະ ພໍ່ແມ່ພີ່ນ້ອງ ຫຼືວ່າຊິໄປກຸງເທບ ຫຼືວ່າຊິໄປວຽງຈັນ ຫຼືວ່າຊິໄປເຊໂປນ ເຊຫຍັງກໍອອກຜ່ານທາງເສັ້ນນີ້ໄປ ພໍ່ແມ່ພີ່ນ້ອງເນາະ. ທາງໝູ່ບ້ານຂອງເຮົານີ້ແຫຼະ ອອກໄປ ພໍ່ແມ່ພີ່ນ້ອງເອີຍ. ອັນນີ້ເປັນທາງຖະໜົນຄອນກຣີດ ພໍ່ແມ່ພີ່ນ້ອງ ໃນໝູ່ບ້ານຂອງບ່າວຈັນເອງເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍມາຮອດນີ້ກໍຮອດຮ້ານ ພໍ່ແມ່ພີ່ນ້ອງ ຮ້ານຂາຍເຄື່ອງ ພໍ່ແມ່ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈຢາກຈະມາອຸດໜູນ ພໍ່ແມ່ພີ່ນ້ອງກໍມາໄດ້ເດີ ພໍ່ແມ່ພີ່ນ້ອງ. ທາງຮ້ານຂອງເຮົານີ້ມີຫຼາຍຢ່າງຢູ່ ພໍ່ແມ່ພີ່ນ້ອງ ມາເລືອກມາຊົມເອົາເນາະ. ຫຼືວ່າຖ້າພໍ່ແມ່ພີ່ນ້ອງທ່ານໃດຢາກຈະໄດ້ຊາລົດຫຸ່ນ ພໍ່ແມ່ພີ່ນ້ອງ ຫຼືວ່າຢາກໄດ້ລົດຄວາມອ້ວນເນາະ ສາວທີ່ໃດ ບໍ່ວ່າແຕ່ສາວ ບໍ່ວ່າຜູ້ໄວ ພໍ່ແມ່ພີ່ນ້ອງເອີຍ ທຸກໄວເນາະ. ຖ້າໂຕໃຫຍ່ ຫຼືວ່າໂຕອ້ວນເນາະ ກະມີທາງຮ້ານຂອງເຮົານີ້ກະມີເຄັດລັບເນາະ ທີ່ລົດໃຫ້ຫຸ່ນໃຫ້ງາມໆໄດ້ ພໍ່ແມ່ພີ່ນ້ອງ ຫຼືວ່າໃຫ້ຫຼຸດຫຸ່ນໃຫ້ຜອມເນາະ. ຫຼືວ່າຖ້າຜູ້ໃດໜ້າທ້ອງໃຫຍ່ ພໍ່ແມ່ພີ່ນ້ອງ ໜ້າທ້ອງໜາເນາະ ກໍສາມາດທີ່ຈະເອົາໄປລົດໄດ້ ພໍ່ແມ່ພີ່ນ້ອງ ເຫັນຜົນພາຍໃນ 10 ຊອງກໍເຫັນຜົນແລ້ວ ພໍ່ແມ່ພີ່ນ້ອງ ຫຼືວ່າ 10 ຊອງ ຫຼືວ່າ 20 ຊອງ 20 ຊອງນີ້ ໜຶ່ງກ່ອງນີ້ມີ 20 ຊອງ ພໍ່ແມ່ພີ່ນ້ອງເອີຍ. ຖ້າວ່າຢາກໃຫ້ເຫັນຜົນແທ້ໆເນາະ ຫຼືວ່ານັ້ນກໍຊິ ແນະນຳໃຫ້ໃຊ້ 20 ຊອງເລີຍ ພໍ່ແມ່ພີ່ນ້ອງ ເຫັນຜົນແນ່ນອນ ພໍ່ແມ່ພີ່ນ້ອງ. ອັນນີ້ຈະເປັນຊາດີທັອກເດີ ພໍ່ແມ່ພີ່ນ້ອງເນາະ ທ່ານໃດຢາກຈະໄດ້ຫຸ່ນງາມ ຫຸ່ນພຽວ ຫຼືວ່າຈະໄດ້ຫຸ່ນບາງລ່າງເດັກເນາະ ກະສາມາດທີ່ຈະລົດໄດ້ ພໍ່ແມ່ພີ່ນ້ອງເອີຍ. ກະວ່າຈັນກະນຳມາວາງຂາຍແລ້ວ ພໍ່ແມ່ພີ່ນ້ອງເອີຍ ຕາມຮ້ານເນາະ. ໂດຍຮ້ານຂອງບ່າວຈັນນີ້ກະຖືວ່າບໍລິການລູກຄ້າໄດ້ຢ່າງຈຸໃຈ ພໍ່ແມ່ພີ່ນ້ອງເນາະ. ໂດຍອັນນີ້ເປັນກາເຟຖັງເຊົ້າ ພໍ່ແມ່ພີ່ນ້ອງເອີຍ ກາເຟຖັງເຊົ້າເນາະ. ອັນນີ້ກະສາມາດທີ່ຈະໄປຮັກສາຄົນທີ່ວ່າ ສຳລັບຄົນທີ່ເປັນເບົາຫວານ ຄວາມດັນ ຕັງຊົງ ພໍ່ແມ່ພີ່ນ້ອງເອີຍ ຫຼືວ່າຕາມືດຕາມົວເນາະ ຄົນທີ່ເປັນວິງເປັນວຽນ ພໍ່ແມ່ພີ່ນ້ອງເອີຍ ຫຼືວ່າເປັນມຶນຕີນມຶນມືມຶນເທົ້າເນາະ ພໍ່ແມ່ພີ່ນ້ອງ ປວດແຂ້ງປວດຂາເນາະ ກະສາມາດທີ່ຈະເອົາໄປຮັບປະທານ ຫຼືວ່າເອົາໄປດື່ມໄດ້ ພໍ່ແມ່ພີ່ນ້ອງ. ອັນນີ້ເປັນກາເຟຖັງເຊົ້າ ພໍ່ແມ່ພີ່ນ້ອງ ທາງຮ້ານຂອງບ່າວຈັນນີ້ກະມີຂາຍແລ້ວ ພໍ່ແມ່ພີ່ນ້ອງ. ອັນນີ້ກາເຟຜັກ ພໍ່ແມ່ພີ່ນ້ອງເອີຍ ອັນນີ້ກະສາມາດທີ່ຈະກິນເຕີມພະລັງໄດ້ ພໍ່ແມ່ພີ່ນ້ອງ ສຳລັບທ່ານຊາຍທ່ານຍິງເນາະ ປວດແຂ້ງປວດຂາເນາະ ພໍ່ແມ່ພີ່ນ້ອງ ຫຼືວ່າບຳລຸງສາຍຕາ ພໍ່ແມ່ພີ່ນ້ອງເອີຍ. ຖ້າທ່ານໃດສົນໃຈເນາະ ກະທັກທາຍ ຫຼືວ່າເຂົ້າມາແວະວຽນຊື້ໄດ້ ພໍ່ແມ່ພີ່ນ້ອງເນາະ. ບ່າວຈັນຂາຍບໍ່ແພງ ພໍ່ແມ່ພີ່ນ້ອງ ຖົງໃຫຍ່ໆນີ້ 100,000 ກີບ ພໍ່ແມ່ພີ່ນ້ອງເອີຍ ຈຸໃຈເລີຍເນາະ ກະມີຢູ່ 30 ຊອງ ພໍ່ແມ່ພີ່ນ້ອງເອີຍ. ທາງຮ້ານຂອງບ່າວຈັນນີ້ມີຂາຍແລ້ວ ພໍ່ແມ່ພີ່ນ້ອງ. ຈັ່ງໃດກະຂໍຂອບບຸນຂອບຄຸນ ຂໍຂອບມຸກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງທັງ FC ທຸກໆທ່ານເນາະ ທີ່ຄອຍຕິດຕາມຊົມຢູ່ ພໍ່ແມ່ພີ່ນ້ອງ. ກັບສຳລັບຄລິບນີ້ເນາະ ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກະຊິໄດ້ເວົ້າສ່ຳນີ້ເນາະ ກະຊິໄດ້ຈົບສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ວ່າຜິດພາດປະການໃດກະຂໍໂທດຂໍອະໄພຫຼາຍໆເນາະ. ກ່າວຄຳວ່າສະບາຍດີ ສະບາຍດີ.